ຮັລໂຫຼ ສະບາຍດີທຸກຄົນ. ມື້ນີ້ແມ່ບ້ານຈະມາແຈກສູດວິທີເຮັດແຊນວິດທອດ ຫຼືວ່າເຂົ້າຈີ່ທອດ ສູດງ່າຍໆກິນເອງ. ກ່ອນອື່ນເຮົາກໍຕ້ອງມີເຂົ້າຈີ່, ແມ່ບ້ານໃຊ້ເຂົ້າຈີ່ນີ້ປະມານ 14 ປ່ຽງທັງໝົດ. ເຮົາກໍຈະມາລັງລໍ້ ລັງລໍ້ ຫຼືວ່າເຮົາຈະມາລັງເຂົ້າຈີ່ນີ້ເຮັດໃຫ້ມັນເປັນປ່ຽງບາງໆຫັ້ນນະ. ຈະລັງໄປເລື້ອຍໆຈົນແລ້ວ ແລ້ວມາເບິ່ງກັນອີກເນາະ. ເມນູນີ້ຮັບຮອງວ່າແຊບພີ່ນ້ອງເອີຍ, ເດັກນ້ອຍກິນໄດ້ ຜູ້ໃຫຍ່ກິນດີ ແລ້ວກະແຖມເຮັດຂາຍໄດ້ເງິນ. ເຄື່ອງປະກອບທາງໃນກະຈະມີ ແມ່ບ້ານໃຊ້ແຮມຊະນິດໃດກະໄດ້ເດີ ແລ້ວກະສາລີ. ອັນນີ້ຈະເປັນຊີສຊະນິດໃດກະໄດ້. ແມ່ບ້ານໃຊ້ມອດຊາເຣລລາຊີສ ແລ້ວກະຈະມີມາຍອງເນສ ຫຼືວ່າມາຍອງເນສ, ຮອດດອກໜ້ອຍໜຶ່ງ ແລ້ວກະຈະມີເກືອ, ຕົ້ນສະນາລີ. ເຮົາມາປຸງກັນເລີຍ. ປະສົມເຄື່ອງປຸງຕ່າງໆ. ບໍ່ຈຳເປັນຈະເຮັດແບບແມ່ບ້ານ, ພວກເຈົ້າມີແບບວ່າໃສ່ກຸ້ງບໍ່ ຫຼືວ່າພວກເຈົ້າຈະໃສ່ໄກ່ ໃສ່ອີ່ຫຍັງກໍໄດ້ເດີ ທາງໃນມັນຫັ້ນນະ. ຫຼັງຈາກນັ້ນເຮົາກໍມາປຸງ. ມາຍອງເນສ ຫຼືວ່າມາຍອງເນສນີ້ ແມ່ບ້ານໃຊ້ປະມານສາມບ່ວງ ພີ່ນ້ອງເອີຍ, ສາມບ່ວງຕັກກິນ. ກໍຈະມີເກືອ, ມີພິກໄທ. ຄັນຖ້າວ່າມັກຫວານ ຕື່ມນ້ຳຕານໃສ່ໄດ້ເດີ. ຫຼັງຈາກນັ້ນເຮົາກໍມາຄົນ, ຄົນໄປຄົນມາໃຫ້ມັນເຂົ້າກັນດີຫັ້ນແຫຼະ. ພວກເຈົ້າມັກໃຫ້ມັນມີຊີສເຍີ້ມໆ ກໍໃສ່ຫຼາຍອີກໄດ້ເດີ, ໃສ່ຕື່ມໄດ້. ຂັ້ນຕອນສຸດທ້າຍ ແມ່ບ້ານກໍຈະໃສ່ພິກໄທໜ້ອຍໜຶ່ງ ເພີ່ມຄວາມຫອມ. ຂັ້ນຕອນຕໍ່ມາ ແມ່ບ້ານຈະໃສ່ໄຂ່ປະມານສາມໜ່ວຍ, ໄຂ່ຊະນິດໃດກໍໄດ້, ເຮົາກໍມາຕີໄຂ່ນີ້ໃຫ້ມັນລະອຽດດີ ເພື່ອວ່າເຮົາຈະເອົາໄປຈຸບແປ້ງຫັ້ນນະ. ຫຼັງຈາກນັ້ນ ຂັ້ນຕອນຕໍ່ມາ ເຮົາກໍຈະມາຫໍ່ກັນເລີຍ. ແມ່ບ້ານໃຊ້ປະມານສອງບ່ວງເດີ ເຄື່ອງໃນເພິ່ນຫັ້ນນະ. ຫຼັງຈາກນັ້ນເຮົາກໍເອົາ ແມ່ບ້ານໃຊ້ຈອກນີ້ນະພີ່ນ້ອງ ຫຼືວ່າພວກເຈົ້າມີເປັນຖ້ວຍນ້ອຍອີ່ຫຍັງກໍໄດ້ເດີ, ເຮົາຈະມາປົກຂອບແບບນີ້ ເພື່ອວ່າໃຫ້ມັນ ເວລາເຂົ້າຈີ່ເຮົາອອກມາ ແຊນວິດອອກມາ ມັນກໍຈະເປັນກ້ອນສີກົມໆ ແລ້ວກໍງາມດີຫັ້ນນະ. ຊັ້ນດອກວ່າພີ່ນ້ອງເອີຍ ເມນູນີ້ຮັບຮອງວ່າງ່າຍໆ ກໍບໍ່ໄດ້ຍາກເນາະ, ບໍ່ຍາກບໍ່ງ່າຍ ແຕ່ວ່າຮັບຮອງວ່າແຊບເດ້. ຫຼັງຈາກນັ້ນເຮົາກໍມາເອົາອອກ, ເຮົາກໍມາບີບຂອບໆ ມາບີບຂອບນີ້ໃຫ້ມັນແໜ້ນໜ້ອຍໜຶ່ງ, ເຮົາກໍຈະມາພັກໄວ້. ແມ່ບ້ານຈະເຮັດໄປເລື້ອຍໆ ແລ້ວມາເບິ່ງກັນອີກເນາະ. ຄືແມ່ບ້ານເວົ້າຫັ້ນແຫຼະ ບໍ່ຈຳເປັນຕ້ອງວ່າແບບຈອກແບບນີ້ກໍໄດ້, ພວກເຈົ້າຈະໃຊ້ເປັນຖ້ວຍນ້ອຍອີ່ຫຍັງກໍໄດ້ເດີ ທີ່ວ່າເຮັດແບບນີ້ນະ, ເຮັດປົກແບບນີ້. ລູກສາວລູກຊາຍແມ່ບ້ານມັກເມນູນີ້ນະພີ່ນ້ອງເອີຍ, ມັນແຊບ ມັນກອບແຊບດີ ແລ້ວກໍເປັນຊີສເຍີ້ມໆຫັ້ນນະ. ຫຼັງຈາກນັ້ນເຮົາກໍມາຕັດແຕ່ງ ເຫັນບໍ່ ເຮັດໃຫ້ມັນນຽນ ມັນມົນດີວ່າຊັ້ນຊະ. ຈະປະມານນີ້. ຂັ້ນຕອນຕໍ່ມາເຮົາກໍຈະມາຈຸ່ມແປ້ງກັນ. ອັນນີ້ຈະເປັນເກັດເຂົ້າໜົມເດີ, ແປ້ງເກັດເຂົ້າໜົມ ແລ້ວກໍໄຂ່. ເຮົາກໍມາຈຸ່ມ ເຮົາມາຈຸບ ຫຼືມາຈຸ່ມຫັ້ນນະ. ຫຼັງຈາກນັ້ນເຮົາກໍຈະມາໃສ່ແປ້ງເຂົ້າຈີ່ນີ້ນະ, ແປ້ງເຂົ້າຈີ່ ຫຼືວ່າກາກເຂົ້າຈີ່ ເກັດເຂົ້າຈີ່ ກໍແລ້ວແຕ່ຜູ້ຈະເອີ້ນ. ກໍຈະມີຂາຍຕາມຮ້ານທົ່ວໄປແຫຼະເນາະ, ກາກເຂົ້າຈີ່ ຫຼືວ່າເກັດເຂົ້າຈີ່ນີ້ນະ. ເຮົາກໍຈະມາຈຸ່ມໄປຈຸ່ມມາ ຈຸ່ມມາຈຸ່ມໄປຈົນໝົດລະ ແລ້ວກໍມາເບິ່ງກັນອີກເນາະ. ວິທີເຮັດກໍສຸດແສນຈະງ່າຍພີ່ນ້ອງເອີຍ, ບໍ່ໄດ້ຍາກໄດ້ຊາ. ຂັ້ນຕອນຕໍ່ມາເຮົາກໍຈະມາຕັ້ງນ້ຳມັນ, ຈະບໍ່ເຮັດໄຟແຮງເດີພີ່ນ້ອງ, ເຮັດໄຟອ່ອນຫາປານກາງ. ຫຼັງຈາກນັ້ນເຮົາຈະມາທອດ, ໃຊ້ເວລາທອດປະມານ 3 ນາທີ, ບໍ່ໄດ້ດົນໃດ. ຄັນທອດດົນມັນກໍຈະໄໝ້ຈະກອບເກີນໄປຫັ້ນນະ, ເຫັນບໍ່? ປະມານນາທີເຄິ່ງ ແລ້ວເຮົາກໍປີ້ນເບື້ອງ, ພິກເບື້ອງ ຫຼືວ່າປີ້ນເບື້ອງ ພາສາລາວ ສັບລາວກະຈັກຊິວ່າຈັ່ງໃດພີ່ນ້ອງເອີຍ. ເຮົາເຮັດໄຟອ່ອນຫາປານກາງເດີ, ຈະບໍ່ເຮັດໄຟແຮງເດ້. ກໍຈະໄດ້ປະມານນີ້. ຫຼັງຈາກນັ້ນເຮົາກໍຈະຕັກອອກ. ເຮົາຈະບໍ່ເຮັດໄໝ້ເກີນໄປເດີ ເພາະວ່າເຮົາສີປະມານນີ້ ບັດເວລາເອົາອອກມາຫັ້ນນະ ມັນກໍຈະອອກມາພັກໄວ້ ມັນຈະເພີ່ມສີແດງຂຶ້ນອີກກໍພີ່ນ້ອງ. ຈະກອບໆແບບນີ້. ແລ້ວໆ ພີ່ນ້ອງເອີຍ, ແຊນວິດທອດ ຫຼືວ່າເຂົ້າຈີ່ທອດຊົງເຄື່ອງ ສູດງ່າຍໆ ບ້ານໆ, ມາເບິ່ງວ່າມັນຈະກອບສ່ຳໃດ. ເຮົາເຮັດເອງກິນເອງກໍດີທີ່ສຸດພີ່ນ້ອງ. ຮັດໃຫ້ລູກໃຫ້ເຕົ້າກິນ ເດັກນ້ອຍ ອັນເມນູນີ້ເດັກນ້ອຍມັກ ແລ້ວກະແຊບອີກ. ພວກເຈົ້າລອງເອົາສູດແມ່ບ້ານນີ້ໄປເຮັດກິນເບິ່ງເດີ ຮັບຮອງວ່າແຊບ ແລ້ວກະເປັນເມນູງ່າຍໆ ບ້ານໆ ຈະປະມານນີ້. ໂອເຄ ໄປກ່ອນເດີພີ່ນ້ອງ.